ເນາະພີ່ນ້ອງ ເປີດພາບມາມື້ນີ້ກະເຂົ້າມາຫາທາງນ້ອງແນນນາເນາະພີ່ນ້ອງ ກໍຄືເກົ່າຄືເດີມນັ້ນແຫຼະ. ກໍຄືມື້ນີ້ທາງບ່າວນ້ອຍກໍຊິມາແຈ້ງ FC ທຸກໆທ່ານເນາະ ເບິດສູ່ຄູ່ສູ່ຄົນນັ້ນແຫຼະ ກໍຄືເລື່ອງສົມທົບບ້ານເນາະ. ທາງບ່າວນ້ອຍກໍເຂົ້າມາຢູ່ 2000 ບາດເນາະພີ່ນ້ອງເນາະ. ກໍຊິມາແຈ້ງຂ່າວເພິ່ນ ແລ້ວກໍມາສົມທົບເຂົ້າກັນເນາະ ຜູ້ລະເລັກຜູ້ລະໜ້ອຍ ພີ່ນ້ອງເອີຍ ຄົນລະໄມ້ຄົນລະມືຊ່ອຍກັນເນາະ. ເອົາ ກ່ອນອື່ນກໍຂໍກາບທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກໆທ່ານເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃກ້ຢູ່ໄກ. ມື້ນີ້ກໍມາພົບກັບບ່າວນ້ອຍຊຽງລາຍຄືເກົ່າຄືເດີມເດີພີ່ນ້ອງເດີ. ກໍຄືມື້ນີ້ເປັນມື້ຂອງບ່າວນ້ອຍຈະກັບບ້ານເນາະພີ່ນ້ອງ ກັບບ່າວພອນເພິ່ນ ແລ້ວກໍທາງບ່າວຫຼ້າ ແຕ່ບ່າວສັນຍາເພິ່ນຍັງບໍ່ໄດ້ກັບເທື່ອ ວ່າຊັ້ນຊະເນາະ. ກໍເລີຍຊິມາແຈ້ງຂ່າວດີໃຫ້ທາງແມ່ເພິ່ນຮັບຮູ້ນຳກັນ ແລ້ວກໍທາງ FC ເບິດສູ່ຄູ່ສູ່ຄົນນັ້ນແຫຼະເນາະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ດຽວເຂົ້າໄປຫາທາງນ້ອງແນນນາກັນເລີຍເນາະພີ່ນ້ອງເນາະ. ໄປພີ່ນ້ອງ ກ່ອນເຂົ້າໄປພີ່ນ້ອງເນາະ ກະຖືວ່າທາງບ່າວນ້ອຍກໍໄດ້ໂທນັດຊ່າງເພິ່ນມາເປັນທີ່ຮຽບຮ້ອຍແລ້ວເນາະ. ກະຊິມາພູດມາຄຸຍກັນລາຄາສ້າງເຮືອນນັ້ນແຫຼະ ແລ້ວກະຖາມລາຄາສົມທົບກັນຜູ້ໃດໄດ້ເທົ່າໃດເນາະພີ່ນ້ອງເນາະ. ທາງບ່າວນ້ອຍກໍມີຢູ່ 2000 ບາດພີ່ນ້ອງ ເຂົ້າມາຕອນນີ້ເນາະ. ກໍຊິແຈ້ງຂ່າວພີ່ນ້ອງຮັບຮູ້ນຳກັນພີ່ນ້ອງເອີຍເນາະ. ກໍຄືຜູ້ໃຫຍ່ທ່ານນີ້ເພິ່ນກໍຢູ່ທາງຕ່າງປະເທດພີ່ນ້ອງເນາະ ເພິ່ນຢູ່ອິດສະຣາເອວ ເພິ່ນກໍບໍ່ໃຫ້ອອກຊື່ລຽງນາມພີ່ນ້ອງເນາະ. ກໍຕາມຈຸດໃຈປະສົງຂອງເພິ່ນນັ້ນແຫຼະ ເພິ່ນກໍຝາກອະນຸໂມທະນານຳເນາະ ມາສົມທົບເລື່ອງຄ່າສ້າງບ້ານນີ້ແຫຼະພີ່ນ້ອງເນາະ. ໄປຊະພີ່ນ້ອງ ບໍ່ວ່າໄລຍະຫ່າງ ເຂົ້າໄປຫາເພິ່ນກັນເລີຍເນາະ. ທາງທີມງານກໍມາແລ້ວພີ່ນ້ອງເອີຍ. ໂອ້ ອ້າຍ ລືມສະປາບເລີຍນະ ປານນັກຂ່າວສຳພາດກັນພີ່ນ້ອງເອີຍ. ສະບາຍດີຊ່າງ. ໂດຍ ໂດຍ ສະບາຍດີເດີ ສະບາຍດີທີມງານເຮົາພ້ອມ. ໂດຍ ສະບາຍດີ ສະບາຍດີ. ນີ້ແຫຼະພີ່ນ້ອງ ມາຮອດຈອດເຖິງ ຢາກມາສອບຖາມຫັ້ນແຫຼະພີ່ນ້ອງ. ສອບຖາມທາງຊ່າງເພິ່ນເນາະ. ແມ່ນ ວ່າອັນລາຄົງລາຄາຊ່າງຊິເອົາເທົ່າໃດ ໃນເມື່ອອັນລາຄານີ້ 5 ຄູນ 6 ບໍ່? ແມ່ນ ເຮົາຊິເຮັດນີ້ 5 ຄູນ 6 ເຮືອນນ້ອງແນນນາເພິ່ນພີ່ນ້ອງເນາະ. ແລະຊິຖາມຊ່າງລອງເບິ່ງວ່າຊິເອົາລາຄາໃດ ລາຄາເທົ່າໃດເທົ່າໃດເນາະ. ກໍຄືທັງມີແມ່ແບບມັນແຫຼະເນາະ ບ່າວນ້ອຍເນາະ. ແມ່ນ ມີແບບແລ້ວ ມີແມ່ແບບແລ້ວທຸກຄົນເອີຍ. ໃຫ້ທາງຊ່າງເພິ່ນເບິ່ງທາງຫຼັງໄມ. ເພິ່ນໄປເບິ່ງໄມ້ແລ້ວບໍ່? ເບິ່ງແລ້ວເນາະ. ເບິ່ງແລ້ວບໍ່ ໄມ້ນີ້? ເຖິງຢູ່. ງາມຢູ່ບໍ່ໄມ້ຊ່າງ? ແມ່ນ. ໄດ້ຢູ່ບໍ່? ງາມຢູ່. ໄດ້ ໄດ້ຢູ່ເນາະ. ຢາກຖາມອັນນັ້ນເລື່ອງໄຟນີ້ແຫຼະ. ເລື່ອງໄຟເນາະ. ເລື່ອງໄຟ ແມ່ນເລື່ອງໄຟ. ຕ້ອງມີສາຍໄຟຢູ່ບໍ່? ມີຢູ່ສາຍ. ມີຢູ່ບໍ່? ໄຟກໍຊິຕໍ່ຈາກບ້ານນີ້. ເຖິງບໍ່? ເຖິງບໍ່? ເຖິງ ເຖິງ. ຖືວ່າຍາວເຕີບເນາະ. 100 ແມັດ. ໂອ້ ໂອ້ ນັ້ນຊິຕໍ່ມາຈາກບ້ານນັ້ນແຫຼະ. ແມ່ນໆ ມາຈາກເຮືອນພໍ່ໃຫຍ່ບ້ານເພິ່ນ. ເອົາໄປຄຸຍກັນໃນຫົນທາງເລີຍເນາະ. ລາວຄຸຍກັນຫົນທາງເລີຍ. ມາເລີຍ ມາເລີຍ ມາເລີຍ. ໄດ້ອອກທີວີແລ້ວເຈົ້າມື້ນີ້ນະ ໄດ້ເປັນຄົນດັງແລ້ວລະມື້ນີ້ນະ. ໜຶ່ງລະ ອັນນັ້ນ ສອງມາແລ້ວກະເຄື່ອງກິນເຄື່ອງຢູ່ນີ້ແຫຼະ. ເຄື່ອງກິນເຄື່ອງຢູ່. ເຮົາກະຊິຖາມຊ່າງລອງເບິ່ງກ່ອນເນາະ ບ່າວພອນເນາະ ວ່າຄັນວ່າອັນກິນນຳແມ່ຄຳຕາ ປຽບວ່າເນາະ. ແມ່ນ ໆ ຊ່າງຊິເອົາລາຄາຫຼາຍປານໃດ ນັ້ນແຫຼະຢູ່ຜູ້. ແມ່ນ. ກິນນຳແຕ່ສອງຄາບໄດ໋ ເຊົ້າທ່ຽງ. ແມ່ນ. ກໍສອງຄາບຫັ້ນແຫຼະ. ຕອນໃດກໍມາກິນ ເຊົ້າເພັນແລງກໍບໍ່ໄດ້ແລ້ວເນາະ. ສົມມຸດເນາະ. ສົມມຸດວ່າໄດ້ກິນນຳ. ໄດ້ກິນນຳ ບາງເທື່ອກໍເອົາມາ ບໍ່ແມ່ນວ່າຮັບສິບມາກິນເອງ ເທື່ອມີກົບມີຂຽດກໍເອົາມາ ຖືມານຳເນາະ. ບາງທີມັນບໍ່ທັນ ຖືໄປນຳ ສົມທົບເຂົ້າກັນອີກ ອັນນີ້ກໍ ເຮົາມີເຮົາກໍເອົາມາ. ນັ້ນນະ ແມ່ນວ່າຊິອາໄສຊິມາກິນໃນນີ້ກໍມັນ ເຮົາກໍບໍ່ໄດ້ ບາງເທື່ອເຮົາກໍເລືອກກິນ ກໍຊື້ໄປນຳວ່າແນວນັ້ນຊະ. ອໍ ກິນນຳກັນ ສົມມຸດວ່າ. ໂອ້ ກໍຊັດເຈນດີເລີຍແບບນີ້ລະເນາະ. ອັນຢາກຂໍນຳຫັ້ນ ເອົາແບບອັນນັ້ນພໍດີເລີຍເນາະ. ແບບເປະໆເລີຍ. ເປະໆເລີຍ. ເປະ ຂໍນຳ ຢ່າແພງຫຼາຍເດີຊ່າງເດີ. ເອົານຳ 20 ລ້ານນີ້ລະ ຢາກຂໍນຳ 20 ລ້ານ. ເງິນບໍ່ພໍດອກ ກໍພໍມີງົບແຕ່ 15 ລ້ານ. 15 ລ້ານ ເພາະວ່າຕັ້ງງົບໄວ້ເຮືອນຫຼັງນີ້ວ່າ 14 15 ລ້ານນັ້ນແຫຼະ ເພາະວ່າມັນສ່ຳເຮືອນອ້າຍແກ້ວເນາະ ມັນຫຼຸດເຮືອນອ້າຍແກ້ວເນາະ. ອ້າຍແກ້ວກິນຢູ່ນຳ 15 ລ້ານ. 15 ລ້ານບໍ່ ບໍ່ຫຼາຍ. ກິນຢູ່ນຳເດ້ເນາະ. ຂຶ້ນອີກບໍ່ໄດ້ບໍ່? ແບບໃດ ຈະຂຶ້ນແບບປະມານໃດ? ເອົາສ່ຳເຮືອນອາເບີຍເນາະ. ເທົ່າໃດ? ເອົາເທົ່າໃດ? 18 ເນາະ ວ່ານັ້ນຊະ ຂໍນຳແຫຼະ. 18 ໄດ້ກິນເຂົ້າເອງເສຍກວ່າເນາະ. ກິນເຂົ້າເອງບໍ່? ເນາະ ມັນງ່າຍກວ່າ. ເຂົ້າເອງໄດ້ບໍ່? ເອົາວ່າຊັ້ນຊະ. ແບບແມ່ຄຳຕານີ້ຈະບໍ່ໄດ້ຫາຄົບຫາກິນເລີຍ. ແມ່ນໆໆ. ເຮົາສົມມຸດວ່າເຮົາຊື້ກິນກໍງ່າຍ. ນັ້ນແຫຼະ ນັ້ນແຫຼະ. ໂດຍ ເອົາ ຫຼີກທາງເພິ່ນກ່ອນ. ມາເລີຍ ມາເລີຍ. ເປັນອີ່ຫຍັງທີ່ກວນສັງຄົມແຮງເລີຍ ຂໍອະໄພນຳ. ມາລັດທາງພີ່ນ້ອງເອີຍເນາະ. ໂອ້ຍ. ອັນນ່າ ຄິດວ່າຈັ່ງໃດແຕ່ລະຄົນ? ກໍເອົາ ເພິ່ນກິນເຂົ້າເອງກໍໃນລາຄາ 18. ແມ່ນ. ກໍຖືວ່າສົມເຫດສົມຜົນ. ສົມເຫດສົມຜົນເນາະ. ແມ່ນ ເພາະວ່າຂອງກິນນີ້ມັນກໍຕ້ອງ ເພິ່ນຕ້ອງຫາມາ ຊື້ມາອີກ ເພາະວ່າບ້ານເພິ່ນກໍຢູ່ໄກແດ່ນະ. ແມ່ນ. ກໍອີງຕາມວ່າ ອັນ ການເປັນຢູ່ເສດຖະກິດຊຸມື້ນີ້ເນາະ. ແມ່ນ. ເງິນ 10 ກວ່າລ້ານ ມັນກະຖາມວ່າແພງບໍ່ ມັນກະທຳມະດາເນາະ ມັນກະທຳມະດາ. ບັດນີ້ ທ່ຽວໄປທ່ຽວມາກໍໄດ້ 2-3 ລ້ານ. ແມ່ນ. ແມ່ນ ແມ່ນ ແນວແລ້ວ. ຖືກຕ້ອງ ເຂົາກໍຕ້ອງເສຍໃຫ້ເພິ່ນຢູ່ແລ້ວ. ຄ່າໄຟຄ່ານັ້ນກໍຂຶ້ນກັບ ເນາະ ອັນນີ້ເຮົາຊິໄດ້ໄປສືບຖາມທາງເພິ່ນ. ມີແຕ່ວ່າຖາມແລ້ວກໍໃຫ້ບາດດຽວເລີຍ ມັນສະບາຍ. ຄ່າໄຟ ຫັ້ນ ໂດຍໆໆ ນັ້ນແຫຼະ ມີແຕ່ວ່າເໝົາແລ້ວເຮືອນຈັ່ງໃຫ້ບາດດຽວ. ແມ່ນ. ໄດ້. ຊ່າງວ່າຢາກໄດ້ລາຄາ 18 ລ້ານເນາະ. ໂດຍ. ໂອ້ ທຸກຄົນເອີຍ ໄປໄດ້ບໍ່ລະ ເໝາະສົມຢູ່ບໍ່? ກໍໂອເຄແລ້ວລະ. ໂອເຄ. ໄດ້ຢູ່ ໄດ້ຢູ່ ໄດ້ໆໆ ຖືວ່າເຫັນດີເຫັນຊອບນຳກັນເນາະ. ໂດຍ. ເພາະລາວກິນເອງ ບາງເທື່ອກໍມາເຕີກັນກິນອັນນີ້ແຫຼະຄັບ ອັນໃນຄຳຕາຫາ. ບໍ່ ແຕ່ວ່າ ອັນຄວາມໝາຍວ່າຊ່າງກິນເອງກໍແມ່ນຢູ່ເນາະ ທຸກຄົນເນາະ. ແຕ່ວ່າຄັນເຮົາມີເຮົາກໍໃຫ້ເພິ່ນ ບໍ່ວ່າດອກວ່າກິນເອງ ແລ້ວບໍ່ຕ້ອງມາກິນໃນນີ້ໄດ້ ເພິ່ນວ່າເນາະ. ອັນເວລາທີ່ເຮົາມີເຫັດມີຮອນ ຫຼືວ່າເຮົາຫາລູກໝອກລູກໄມ້ ເຮົາກໍໄດ້ໃຫ້ເພິ່ນກິນນຳຫັ້ນແຫຼະ. ແມ່ນ. ອັນນີ້ມັນກະຊິເປັນການແບບວ່າ ອັນແມ່ຄຳຕານີ້ກະ ເພິ່ນກະຊິຕັດການໄປຫາຢູ່ຫາກິນເນາະ ແລ້ວກະມີແຕ່ວ່າມາດູແລສ່ຳທີ່ເພິ່ນດູແລແລະໄດ້ຫັ້ນແຫຼະເນາະ. ເພິ່ນກະທຸກຍາກເນາະ ຈະຊິວ່າຈັ່ງໃດເນາະ. ແມ່ນໆ. ມີຫຍັງກະກິນນຳກັນ ເພິ່ນເຮັດແຈ່ວພິກມາ ຊຸມເຈົ້າບໍ່ໄດ້ຖືມາກະກິນນຳກັນຫັ້ນແຫຼະເນາະ. ໂດຍໆໆ. ເຜີໆຊ່າງລືມແຈ່ວໝາກເຜັດ ເພາະວ່າຢາກມາແຕ່ເຊົ້າ. ນັ້ນແຫຼະ ເຂົາບໍ່ມາກໍໃຫ້ລາວຕຳໃຫ້ໝາກພິກກໍຄືເນາະ. ໂດຍ. ກໍມີແຕ່ວ່າ ເປັນຫຍັງເນາະ ຖືເຂົ້າມາເອງເນາະ. ໂດຍ. ຖືເຂົ້າມາເອງ ກິນແຕ່ຄາບເພນ ຄາບແລງ ບໍ່ເຈົ້າກໍເມືອກິນຢູ່ພຸ້ນແຫຼະ. ແມ່ນ. ໄປໄດ້ຊັ້ນເນາະ. ແມ່ນ. ກິນແຕ່ຄາບດຽວດອກ. ໂດຍ ເພາະວ່າຖືເຂົ້າອັນມາແຕ່ຄາບດຽວເນາະ ທຸກຄົນເນາະ. ບາງເທື່ອກໍມາແຕ່ເຊົ້າ ເອົາເຂົ້າແລ້ວກໍຊື້ກິນຢູ່ພີ້ກໍໄດ້. ນັ້ນແຫຼະ ເຂົາເຈົ້າເອີ້ນວ່າຈ້າງຂາດໂຕເນາະ. ແມ່ນ. ແມ່ນໆ. ຈ້າງຂາດໂຕ ໃຜຖົງຂຶ້ນ ທຸກຄົນ. ກໍຄືທີມງານເຮົາ ໃຜມີນ້ຳມີໃນກໍເຂົາວ່າຢາກໃຫ້ກໍໄດ້ເນາະ. ບໍ່ໄດ້ທາສີທາຫຍັງ. ວ່າເຮັດພາຍຖົງຂຶ້ນຫັ້ນ ໂຕນີ້ຫັ້ນບໍ່ໄດ້ທາສີເນາະ. ບໍ່ໄດ້ທາສີ ບໍ່ໄດ້ທາສີ. ບໍ່ໄດ້ທາສີ. ໂດຍ ເຮັດທຸກຢ່າງໃຫ້ມັນລະອຽດລະອອງ ແຕ່ວ່າເສົານີ້ກົບແລ້ວ ບ່າວສັນຍາຢາກໃຫ້ລົບຫຼ່ຽມໄດ໋. ໂດຍ ມີດອກ ລົບຫຼ່ຽມ ໄລເຕີ ໄລເຕີ ໃຫ້ມັນລະອຽດລະອອງເນາະ ບ່າວພອນເນາະ. ແມ່ນ. ເສົາຫັ້ນບໍ່? ແມ່ນໆ. ໜ້າທີ່ມັນຢູ່ແລ້ວດອກໂຕນັ້ນ. ບໍ່ວ່າແຕ່ເສົາ ໄມ້ຫຍັງຄືກັນເນາະ ໄມ້ທີ່ວ່າເປັນແບບມັນຫັ້ນແຫຼະ ໄມ້ແບບມັນ. ປະຕູອັນນັ້ນ ປະຕູຈັກວົງ? ປະຕູບໍ່? ອໍ ໂຕໃຫຍ່ເດ້. ໂອ້ຍ ພີ່ນ້ອງ ຊິບໍ່ປ່ຽນສະຖານທີ່ບໍ່? ລົດມື້ນີ້ຂາດຫຼາຍ ຂາດຂະໜາດເນາະ. ໂອ້ ມັນເປັນທາງຫຼວງເດ້. ເອົາຈັ່ງຊີ້ບໍ່? ປ່ຽນສະຖານທີ່ບໍ່? ບໍ່ ເອົາບ່ອນນີ້ ເອົາບ່ອນນີ້ບໍ່? ເອົາບ່ອນນີ້ ເອົາມາທ້າທາຍດີມາ. ອັນເວົ້າໃໝ່ດູ ແບບໃດກໍກີ້ນີ້ ວ່າອັນນັ້ນໂຕລົບຫຼ່ຽມຫັ້ນ ໂຕນັ້ນຫັ້ນໄດ້ລົບຢູ່ແລ້ວດອກ ທຳນຽມມັນຢູ່ແລ້ວ ໂຕນັ້ນຫັ້ນ. ນັ້ນແຫຼະ. ແມ່ນ. ກັບທຳ ຂະດົງຂະໄດກັນແລ່ນ ແລະຕອກແລະເຕີໝົດ. ແມ່ນ. ທຸກຢ່າງ ທຸກຄົນເອີຍ. ແມ່ນ. ແຕ່ອັນນ່າ ເຮືອນນີ້ມັນຊິມີຈັກບານ ເຈົ້າຄິດວ່າ ບໍ່ພອນ ພໍ່ນ້ອຍ ພໍ່ຍ່າ? ອັນນັ້ນ ສອງຫ້ອງ. ເຮືອນສອງຫ້ອງ. ເຮືອນສອງຫ້ອງ ມັນກໍມີຢູ່ສີ່ ສີ່ບານເນາະ. ໜ້າຕ່າງນະສີ່ແມ່ນບໍ່? ໜ້າຕ່າງສີ່ ປ່ອງໃຫຍ່ສອງເນາະ. ປ່ອງໃຫຍ່ສອງເປັນຫົກ. ໂດຍ ໂດຍ. ຕ້ອງເຮັດສອງແລ້ວຈະງາມ. ອັນນີ້ຄືອັນນັ້ນ ແບບວ່າລາຄາສ້າງເນາະ ແຕ່ບາດນີ້ອັນ ໄອ້ລາຄາຫຼັງຄານີ້ມີແລ້ວບໍ່ ຊຸມເຮົານີ້ ທາງທີມງານຊຸມເຮົານີ້ນະ ມີໃຜມີແດ່? ອໍ ສັນຍາບໍ່ມີ. ເງິນ ເລື່ອງເງິນສົມທົບເນາະ ແຕ່ລະຄົນມີເທົ່າໃດວ່າຊັ້ນຊະ ວ່າງ່າຍຊະເນາະ. ແມ່ນໆ. ເອົາ ເລີ່ມຈາກບ່າວພອນ ເອົາ ບ່າວພອນ ຕອນນີ້ ຕອນນີ້ນຳບ່າວພອນຍັງເຫຼືອຢູ່ 1,830,000 ກີບ. ໂອ້ ເພາະເມື່ອວັນກ່ອນຈ່າຍຄ່າໄມ້ໄປລ້ານສີ່. ໂອ້ ມື້ນັ້ນອັນທີ່ວ່າ ເຫຼືອຢູ່ລ້ານແປດ ຕິດໜີ້ນະເນາະ. ຕິດໜີ້ ທຳບ່າວສັນຍາ. ນຳບ່າວສັນຍານີ້ກະມີຢູ່ 7,000 ບາດທຸກຄົນ. ໂອ້ 7,000 ບາດເນາະ. 4 ລ້ານກວ່າໆເນາະ. 4 ລ້ານກວ່າໆ 4 ລ້ານ 5 ນີ້ລະ. ບັດນີ້ທາງບ່າວຫຼ້າ ບັດນີ້ ທາງບ່າວຫຼ້າກະມີຢູ່ 12 ລ້ານກວ່າ. ໂອ້ 12 ລ້ານ. ໂດຍ ໂດຍ ໂດຍ. ເນາະ. ເພາະວ່າເພິ່ນກຳລັງໂອນມາມື້ນີ້ ກະທາງຜູ້ໃຫຍ່ຫັ້ນແຫຼະ ເພິ່ນໂອນມາມື້ນີ້ແຫຼະ. ແມ່ນໆໆໆ 12 ລ້ານ. ແມ່ນ ຄືທາງບ່າວນ້ອຍກະມີສັງກະສີເນາະ 5 ລ້ານ ແລ້ວກະເລື່ອງສົມທົບເຂົ້າມາໃໝ່ກະ 2,000 ບາດກັບ 380,000 ພີ່ນ້ອງເອີຍເນາະ. ໂດຍ ໂດຍ. ໂດຍ. ຕອນນີ້ລາວຂີ່ມາໃໝ່ພີ່ນ້ອງເອີຍ ຕອນນີ້ຂີ່ລົດໄປລົດມາ ຖືວ່າພໍເນາະ ພໍບໍ່? ພໍເນາະ ຄ່າສ້າງ ແຕ່ວ່າວົງກົບນີ້ຍັງເນາະ. ຍັງ ຍັງ. ໂອ້ ຍັງບໍ່ມີຄ່າວົງກົບ. ວົງກົບບານປະຕູເນາະ. ໂອ້ ໂອ້ ຍັງຂາດແຕ່ຕົ້ນ ວົງກົບນີ້ມັນໜ້າຈະຕີຢູ່ປະມານ 3-4 ລ້ານເລີຍເນາະ 4-5 ລ້ານເນາະ. ປະມານ 4-5 ລ້ານ. ແມ່ນ ໆ ບູລອງນັ້ນເດ້ ຕະປູ ຕະປົງຕະປູເຮົາອີກເດ້. ບາດນີ້ຄ່າໄຟຟ້າເດ້. ເຮົາກໍຕ້ອງ ນີ້ແຫຼະ ເຮົາກໍໃຫ້ເພິ່ນສ້າງຍໍເພິ່ນຂຶ້ນກ່ອນແຫຼະ ເຮົາບໍ່ພໍເທົ່າໃດ ເຮົາກໍຈັ່ງວ່າກັນໃໝ່. ໂອ້ ໂອ້ ແບບນັ້ນ ມີແຕ່ເຮົາລວບລວມເງິນກັນວ່າຄ່າສ້າງເຮົາແຍກໄວ້ເລີຍນະ. ແມ່ນ ຖືກຕ້ອງ. ແລ້ວວ່າເຮົາຈັ່ງມາ ເຮົາລວມກັນເບິດທຸກຄົນເນາະ. ໂດຍ ລວມກັນປຶບແລ້ວວ່າ ທັງເບິດເງິນນັ້ນ ເທົ່າໃດ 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 ເຮົາກໍຊິມາບອກ FC ອີກ ຫຼືວ່າມາບອກຜູ້ໃຫຍ່ທຸກໆທ່ານອີກເນາະ. ແມ່ນ. ມາບອກໃຫ້ທຸກຄົນວ່າໃນຈຳນວນເງິນນີ້ ເຮົາພໍແຄ່ຄ່າສ້າງບໍ່ ຫຼືວ່າມັນຍັງເຫຼືອ ຖ້າເກີດມັນ ຄ່າສ້າງ 18 ເນາະ ແລະມັນເຫຼືອອີກລ້ານ 2 ລ້ານ ກໍຊື້ຕະປູ. ແມ່ນ ຊື້ນັ້ນມາ ຖືກຕ້ອງ ຊື້ອຸປະກອນເສີມ. ຊື້ອຸປະກອນເສີມເຂົ້າມານະ. ແມ່ນ ປະມານ ຕະປູໄດ້ຊື້ແລ້ວ. ຊື້ເລີຍເລີ່ມແລກເນາະ. ຊື້ເລີຍແລ້ວ. ແມ່ນແຫຼະ. ອໍ ມີແຕ່ວ່າ ຫຼັງຈາກຈົບຄລິບນີ້ໄປ ເຮົາກໍລວມເງິນກັນເລີຍ. ເລີ່ມນະ. ມື້ອື່ນມື້ຮື ກໍຖືວ່າຊິໃຫ້ໄປຖືກັນ ແລ້ວແຕ່ພີ່ນ້ອງເອີຍເນາະ. ຢູ່ໃນຖະໜົນຫົນທາງ. ເງິນແລ້ວເນາະ ວ່າຈະໄດ້ບໍ່ພອນທັງເບິດນະ. ຕອນນີ້ກໍລວບລວມເງິນພີ່ນ້ອງເອີຍ ຕອນນີ້ກໍໄດ້ 9 ລ້ານ 6 ແສນ ລວມເບິດທຸກຄົນເນາະ. ແມ່ນ. ກໍຖືວ່າຊຸມເຮົານີ້ມີງົບເທົ່ານີ້ເນາະ ແຕ່ວ່າເລື່ອງຂອງວົງກົບໜ້າຊິບໍ່ພໍພີ່ນ້ອງເອີຍເນາະ. ວົງກົບຍັງບໍ່ທັນມີ. ວົງກົບບໍ່ທັນມີ ກັບອັນບານປະຕູວ່າຊັ້ນຊະເນາະ. ແມ່ນ. ແຕ່ວ່າຄ່າສ້າງພໍແລ້ວເນາະ. ຄ່າສ້າງນະພໍແລ້ວ ເຫຼືອແຕ່ 19 ລ້ານ 6 ແສນ ເຮົາ ອີກສ່ວນລະລ້ານ 6 ແສນ ເຮົາກໍເອົາໄປເກັບໄປຊື້ຕະປູ. ແມ່ນ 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 ຖືກຕ້ອງ. ຊື້ຕະປູ. ຊື້ຕະປູ. ຖືກຕ້ອງ ຖືກຕ້ອງ ຕະປູ ຖ້າມັນຂາດເຫຼືອເຮົາຍັງ ເຮົາກໍໃຊ້ໃນຫັ້ນເນາະ. ແຕ່ວ່າຄືວ່າແຫຼະ ເຮົາກໍຊິຕິດຕາມໄປເລື້ອຍໆວ່າ ມັນບໍ່ພໍອີ່ຫຍັງແດ່ ກໍຊິໃຫ້ທຸກຄົນນັ້ນ ຫຼືວ່າຜູ້ໃຫຍ່ທຸກໆທ່ານຮັບຮູ້ນຳກັນເນາະ ເລື່ອງຂອງເງິນພີ່ນ້ອງເອີຍເນາະ. ແມ່ນ ເພາະວ່າທາງເຮົາກໍບໍ່ໄດ້ເອົາໄປໃຊ້ອີ່ຫຍັງນອກຈາກການເຮັດເຮືອນເນາະ ມັນຈຳເປັນໃນສ່ວນໃດເຮົາກໍຕ້ອງຈົກໃສ່ນະເນາະ. ແລະທີນີ້ຖ້າມັນບໍ່ພໍເຮົາກໍຊິຄ່ອຍໆເຮັດໄປຫັ້ນແຫຼະເນາະ. ແມ່ນ. ຄຳສ້າງ ແມ່ນໆໆ ຖ້າມັນບໍ່ພໍໃນ ມັນສົມມຸດວ່າງົບບໍ່ມີວົງກົບອີ່ຫຍັງ ເຮົາກໍຊິໃຫ້ສ້າງໂຈະກ່ອນເນາະ ຫຼືວ່າແນວໃດ ກໍຍັງບໍ່ຮູ້ແຫຼະ ພີ່ນ້ອງຕິດຕາມກັນໄປເລື້ອຍໆ ເຖິງຂັ້ນຕອນການດຳເນີນການເຮັດເຮືອນຫັ້ນແຫຼະເນາະ. ແມ່ນ. ເອົາ ພີ່ນ້ອງເອີຍ. ເອົາ ໂອເຄເນາະ. ໂອເຄ. ກໍປະມານນີ້ເນາະພີ່ນ້ອງ ລວມໆແລ້ວກໍປະມານ 19 ລ້ານກວ່າໆ. 19 ລ້ານ 6 ແສນ. ແມ່ນ ເນາະ. ແມ່ນໆໆ. ກໍມີແຕ່ວ່າປ້າຍມັນເຮົາກໍຈະໄປຊື້ຕະປົງຕະປູ. ແມ່ນ. ໂດຍ ແລ້ວກໍ ໂດຍ ທາງບ່າວສັນຍາກໍມື້ແລງ ຫຼັງຈາກມື້ແລງບ່າວສັນຍາຊິເຂົ້າ ໂດຍ ໄປສືບຖາມຄ່າຟືນຄ່າໄຟ. ໂດຍ ໂດຍ ແຕ່ວ່າສຳລັບຄ່າໄຟນີ້ຄືຊິບໍ່ຍາກດອກ ເພິ່ນກໍຄ້າຍໆ ເພິ່ນກໍຄອບຄົວທີ່ວ່າອັນນີ້ເພິ່ນໄປຊ່ອຍ ເພິ່ນມາຊ່ອຍຕະຫຼອດນະ. ແມ່ນ. ຊ່ອຍຕັ້ງແຕ່ຕົ້ນເລີຍ ໃຫ້ໄປຢູ່ໃນເຮືອນ ຕອນຕົ້ນເນາະ ກໍລັດຖະບານເພິ່ນບໍ່ໄດ້ເວົ້າເດ້ວ່າ ໂອ້ ຊ່ອຍຕົ້ນໆເນາະ ເຂົາກໍເກັບເງິນໃນຫັ້ນນັ້ນແຫຼະ. ຖືກຕ້ອງ. ຈັ່ງວ່າຊິໄປເອົາ ນັ້ນແຫຼະ ກໍຄືວ່າ ແມ່ນບໍ່? ແມ່ນ. ເຖິງວ່າເຮົາຊ່ວຍໄດ້ ຄັນເຮົາຊ່ວຍລົດຊ່ວຍລາງນີ້ອາດຈະຊ່ວຍໄດ້ແມ່ນບໍ່ ບໍ່ພອນ? ແຕ່ວ່າຊ່ວຍຄ່າໄຟນີ້ກໍຄືລາວເສຍໃຫ້ໂລດໄດ໋ ເພາະວ່າລັດຖະບານເພິ່ນ ເອົາ ແມ່ນ ເຮົາກໍຕ້ອງເສຍໃຫ້ລາວຫັ້ນນະ ທຸກຄົນເນາະ. ພີ່ນ້ອງເອີຍ ເອົາ ໂອເຄ. ກ່ອນອື່ນເຮົາຊິ ໂອເຄ ໄປຖາມທາງແມ່ຄຳຕາ. ແມ່ນ ເຂົ້າໄປຫາເພິ່ນກ່ອນພີ່ນ້ອງເອີຍ. ເນາະພີ່ນ້ອງ ຕອນນີ້ກໍເຂົ້າມາຫາທາງແມ່ຄຳຕາເພິ່ນກ່ອນກັບບ້ານເດີພີ່ນ້ອງເດີ ວ່າຊັ້ນຊະພີ່ນ້ອງເອີຍເນາະ. ອໍ ເຮັດກິນພີ່ສັງຫັ້ນນະ ສົ້ມແທ້. ໂອ້ ໂອ້ ລົ້ມໆ ແລ້ວເປັນວິນໄດ້ຫາ ເຫັດອີກບໍ່? ໂອ້ ມື້ໃດກໍເຫັດເນາະ. ເອົາ ຈີ່ໃສ່ອີກອັນນີ້ ຈີ່ເຫັດ ຈີ່ເຫັດອີກແຫຼະ. ຫົວຄືເປັນຕາເບື່ອເດ້ ຄົນຕວດນີ້ບໍ່ຫຍັງ. ເຫັດອີ່ຫຍັງບໍ່ນ້ອຍນະຮະ? ເຫັດຫຍັງນະ? ຮະ? ເຫັດຊີ້ນ. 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 ແມ່ນບໍ່? ແຕ່ວ່າເຫັດຊີ້ນ. ແມ່ນບໍ່ ບໍ່ຫຍັງ ເຈົ້າເຄີຍກິນບໍ່? ບໍ່ເຄີຍ. ຮະ ຕາຍບັດ. ແຕ່ບ່າວສັນຍາບໍ່ກິນດອກ ເຫັດ ຕົ້ມເຫັດເອົາ. ໂອ້ ມີແຕ່ເຫັດກັບເຫັດເນາະ. ຄວັນບໍ່? ຄວັນກໍໄປຢູ່ໄປທາງ ໂອ້ ໝາກຫອຍນ້ອງແນນາເພິ່ນໄປກ້ານ ແລ້ວບໍ່ແມ່ນໄປງົມມື້ວານນີ້ ໄປກ້ານແລ້ວຍັງບໍ່ໝົດໄຜ່ເນາະແມ່ເນາະ. ບໍ່ໄຫວ ບໍ່ໄຫວ ບາດໃໝ່. ໄປ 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 ອອກໄປຢູ່ຮົ່ມໄປ ຮົ່ມໃຊ່ບັດ ຮົ່ມກໍມັນຍັງບໍ່ມາ ຮົ່ມກໍມັນຍັງເມືອຢູ່ ແດດແຮງ. ໂອ້ ນ້ອງແນນາໄປໂຮງຮຽນບໍ່ມື້ນີ້? ໂດຍ. ພຸ້ນແຫຼະ ຕອນທ່ຽງພຸ້ນແຫຼະເພິ່ນມາເນາະ. ໂດຍ. ກໍຊິໄດ້ກັບກ່ອນທາງນ້ອງແນນາເພິ່ນພີ່ນ້ອງເນາະ ບ່າວນ້ອຍກໍໄດ້. ໂອ້ ຊິໄດ້ກັບແລ້ວບໍ່? ໂດຍ ບ່າວຍາມ ບ່າວນ້ອຍຊິກັບແລ້ວມື້ນີ້ ກໍອີກປະມານ 2 ມື້ພຸ້ນແຫຼະມາກໍໄດ້. ນີ້ແຫຼະພີ່ນ້ອງເອີຍ ກໍມາບອກເພິ່ນ ມາອຳລາເພິ່ນ ແລ້ວກໍຊິມາແຈ້ງໃຫ້ເພິ່ນຮັບຮູ້ນຳກັນເນາະ ວ່າ ໂດຍ ເລື່ອງຄ່າສ້າງນະ ຄົບແລ້ວເດີບາດນີ້. ໂດຍ. ຄົບແລ້ວເນາະ. ແມ່ນ. ກໍຄືເພິ່ນຊິເລີ່ມລົງມືກໍມື້ວັນສຸກໜ້າ. ແມ່ນ. ອັນນີ້ວັນຫຍັງມື້ນີ້? ວັນພຸດ. ພຸດ ພະຫັດ ສຸກ ກະຍັງຢູ່ສອງມື້ເນາະ ບ່າວນ້ອຍເນາະ. ແມ່ນ. ຍັງສອງມື້ ສອງມື້ ພໍດີຂ້ອຍຂຶ້ນມາເລີຍ. ມື້ວັນສຸກກໍຂ້ອຍຂຶ້ນມາພໍດີເລີຍ. ກັບຈັກຄົນບ່າວນ້ອຍມື້ນີ້? ມື້ນີ້ຊິເປັນບ່າວພອນ ບ່າວຫຼ້າ ແລ້ວກໍລວມທັງບ່າວນ້ອຍສາມຄົນມື້ນີ້. ສາມຄົນເນາະ. ໂດຍ. ເຫຼືອແຕ່ບ່າວສັນຍາເນາະ. ໃຫ້ບ່າວສັນຍາສືບຕໍ່ທາງນີ້ ພໍບໍ່ເສຍບັນຍາກາດພີ່ນ້ອງເອີຍ. ໂດຍ. ແລ້ວກໍໃຫ້ແມ່ເພິ່ນບໍ່ຄຶດຫຼາຍເນາະ ເພາະວ່າຕອນນີ້ກໍຄ່າສ້າງນີ້ອັນນັ້ນແລ້ວ ຄົບແລ້ວວ່າຊັ້ນຊະ ທຳໃຈສະບາຍຊະເນາະ. ໂດຍ. ບໍ່ໃຫ້ກັງວົນ ປະມານນີ້ແຫຼະ. ກໍຄືທາງຊ່າງບອກວ່າ ກິນເຂົ້າເອງເນາະ. ແມ່ນ. ກິນເຂົ້າເອງ ເພິ່ນເອົາ 18 ລ້ານ. 18 ລ້ານ ຄົນໃດ. ແມ່ນໆ. ເວົ້າງ່າຍໆວ່າພາຍຖົງຂຶ້ນ ມີແຕ່ແມ່ຖ້າຂຶ້ນນອນຢ່າງດຽວ. ບໍ່ໃຫ້ວິຕົກກັງວົນ. ຂອງຄົບຂອງກິນແມ່ເຈົ້າບໍ່ໄດ້ເຮັດໃຫ້ເພິ່ນ ແຕ່ວ່າບໍ່ແມ່ນວ່າອັນນັ້ນເຖິງປານນັ້ນເນາະ ບ່າວນ້ອຍ. ແມ່ນ ກະຖ້າເຮົາມີເຮົາກໍໃຫ້ເພິ່ນ ແບ່ງໃຫ້ເພິ່ນ. ແມ່ນ ຖືກຕ້ອງ ຖືກຕ້ອງ. ແຕ່ຄວາມໝາຍເພິ່ນກິນເຂົ້າເອງ. ກິນເຂົ້າເອງ ຂອງກິນເພິ່ນເອງທຸກຄົນ. ແມ່ນ ຂາດຕົວແລ້ວ ຂາດຕົວແລ້ວ. 18 ລ້ານເນາະ ບ່າວນ້ອຍເນາະ. ແມ່ນ. ອັນນີ້ກະງົບເຂົ້າມາກະເພື່ອຊິໄດ້ນີ້ກະໂທ້ ທຸກຄົນເອີຍ ໂຮມເລັກໂຮມນ້ອຍ ບ້ານນ້ອຍໂຮມບ້ານໃຫຍ່ເນາະ ບ່າວນ້ອຍເນາະ. ແມ່ນ ຖືກຕ້ອງ. ແມ່ນ ປອງດອງສາມັກຄີກັນນີ້ແຫຼະພີ່ນ້ອງເອີຍ. ແມ່ນ. ຟືນໂດນດຽວດັງໄຟບໍ່ລຸກເພິ່ນວ່າເນາະ. ໂດຍ. ຕ້ອງຫຼາຍໆໂດນພີ່ນ້ອງມາສຸມເຂົ້າກັນ. ເພິ່ນວ່າແບບນີ້ ເພິ່ນວ່າໄມ້ລຳດຽວລ້ອມຮົ້ວບໍ່ໄຂວ່ ໃຜບໍ່ພ້ອມແປງບ້ານກໍບໍ່ເຮືອງ. ແມ່ນ ມີຫຼາຍພີ່ນ້ອງເອີຍ ມີຫຼາຍຄຳເວົ້າ ມີຫຼາຍອັນຫຍັງກໍເພິ່ນ ຄຳຫຍັງກໍເພິ່ນເອີ້ນ ຄຳສຸພາສິດ ຄຳສຸພາສິດບໍ່? ທຸກຄົນເອີຍ ກໍຄືທາງແມ່ເພິ່ນກໍຂະຫຍັນຂັນແຂງໄດ໋ ເພິ່ນວ່າ ແມ່ນ ເພິ່ນໄປຫາຕຶກແຮ່ເມື່ອຄືນນີ້. FC ເພິ່ນກໍຍ້ອງມາວ່າ ໂອ້ ທາງແມ່ຄຳຕານເຮັດວຽກສ່ຳຜູ້ຊາຍເລີຍເພິ່ນວ່າ ໄດ້ເບິດທຸກສິ່ງທຸກຢ່າງເນາະ. ໄດ້ໝົດທຸກສິ່ງທຸກຢ່າງ. ປີນກໍໜາມກໍໄດ້ພີ່ນ້ອງ ຜູ້ກໍໄປບ້ານລາວປີນໄດ້ເບິດ ບາງຄົນບໍ່ໄດ້ກ້າປີນເດ້ພີ່ນ້ອງເອີຍ. ພັນຂວນກໍເປັນບາດ ໂອ້ ຫວ່ານແຫກໍເປັນ ຂ້ອຍກໍຍັງ ສະດຸ້ງຕຶກຄືກັນບໍ່ແມ່? ບໍ່ເປັນ. ບໍ່ເປັນເນາະ. ເພິ່ນກໍດີອົກດີໃຈທຸກຄົນເນາະ ເພາະວ່າອັນເພິ່ນໄດ້ຍິນຂ່າວເຮືອນແລ້ວກໍ ແມ່ນ ໜ້າຕາສົດໃສນັ້ນແຫຼະ. ບ່າວສັນຍາວ່າເມື່ອຄືນນີ້ວ່າພັນຢູ່ບໍ່ແມ່? ເພິ່ນວ່າພັນຢູ່ວ່າ ໃຫ້ບອກອັນທີ່ເພິ່ນພັນເນາະ ຫຼືວ່າທຳນາຍທີ່ເພິ່ນພັນມາ ເພິ່ນກໍບໍ່ບອກທຸກຄົນເລີຍ. ເພິ່ນບໍ່ບອກວ່າພັນແນວໃດ. ແມ່ນ ຢ່າວ່າພັນວ່າບອກເລກ ຄັນບອກເລກນີ້ກໍບ່າວສັນຍາກໍຊິຊື້ຄືກັນໄດ໋ເນາະ. ແມ່ນ ບ່າວນ້ອຍກໍຊິເອົາບໍ່? ເອົາຢູ່ ພໍຫອມປາກຫອມຄໍພີ່ນ້ອງເອີຍ. ພໍຫອມປາກຫອມຄໍເນາະ. ມັນບໍ່ພໍຫອມປາກຫອມຄໍ ເກັ່ງກໍຂາຍນາມາໃສ່ ຂາຍມາໃສ່ ເພິ່ນວ່າບໍ່ຖືກ ແຮງຫຍຸ້ງຊ້ຳເດ້ເນາະ ບ່າວນ້ອຍເນາະ. ແມ່ນ ເທໜ້າຕັກໄປເລີຍ. ເຂົາຈັກເຂົາໃຫ້ຊື້ແລ້ວ. ອັນໃດກໍ ເຮົາບໍ່ຈັກ ເຂົາຈັກໃຫ້ຊື້. ໂອ້ ແມ່ນ ບໍ່ຈັກເນາະ ເພິ່ນວ່າຄັນຮູ້ຈັກກໍໃຫ້ຊື້. ໂອ້ ຄັນແມ່ຮູ້ຈັກແມ່ກໍຊື້ເອງພຸ້ນແຫຼະເນາະ. ແມ່ນ. ເວົ້າເລື່ອງເລກເລື່ອງເບີນີ້ບໍ່ແມ່ນວ່າຢາກເວົ້າເນາະ ບ່າວນ້ອຍ. ໂອ້ຍ ເພື່ອຊິບຸນວາສະໜາເຮົາບໍ່ມີ ບໍ່ຖືກດອກແມ່. ແມ່ນ. ບໍ່ເຄີຍຊື້ຈັກເທື່ອ. ແມ່ນແຫຼະ. ຂ້ອຍແຮງບໍ່ຄິດເລີຍໃນຫົວນີ້. ເພາະວ່າຊ່ວງຊາດກ່ອນໜ້າຈະເຮົາບໍ່ໄດ້ທາດເນາະ ຈັ່ງວ່າບໍ່ໄດ້ຖືກເລກແມ່ນບໍ່? ກໍຈັ່ງວ່າຂ້ອຍກໍບໍ່ຮູ້ຄືກັນ ອາດຊິແມ່ນ ເພິ່ນວ່າແນວນັ້ນໃດ໋. ແມ່ນບໍ່? ໂດຍ ຜູ້ທີ່ທານ ທານໄວ້ຊາດນີ້ຫັ້ນ ຊາດໜ້າເຂົາເຈົ້າເຮັດໄປໄດ້ກໍໄດ້ໃດ໋. ເພາະວ່າອັນເງິນທີ່ເຂົາເຈົ້າທານກໍ ເຂົາເຈົ້າກໍຈົດໄວ້ຕະຫຼອດເດ້. ແມ່ນບໍ່? ຈົດຈຳໄວ້ວ່າເຮືອນຫຼັງນີ້ຫຼັງນີ້ ຫຼືວ່າງານນີ້ງານນີ້ເປັນຂອງໂຕຊື້ເດ້. ໂອ້ ແນວນັ້ນບໍ່? ເປັນແນວນັ້ນນະ. ໂອ້ ດຽວເມືອຊິຂາຍນາມາທານເດີຊະ. ໂອ້ ບໍ່ຢອກ ບໍ່ຢອກ ມັນຊາດໜ້າຈະໄດ້ຫຼາຍເນາະ ບໍ່ຍາກ. ບໍ່ ໄດ້ອີ່ຫຼີໃດ໋. ໄດ້ອີ່ຫຼີບໍ່? ແຕ່ວ່າທານກໍທານ ຕ້ອງໃຫ້ຖືກຄົນ. ແມ່ນ ຖືກຄົນ ຖືກກາລະເທສະ ຄືເພິ່ນວ່າຫັ້ນແຫຼະ. ນັ້ນແຫຼະ ຖາມວ່າທານ ຊິທານຫຼາຍຄືບ່າວນ້ອຍວ່າກໍບໍ່ແມ່ນທຸກຄົນ. ແມ່ນ ເຮົາກໍພໍສ່ຳທີ່ເຮົາຊ່ວຍໄດ້. ແມ່ນ ສ່ຳທີ່ເຮົາຊ່ວຍໄດ້. ສ່ຳເຫື່ອສ່ຳແຮງ. ສ່ຳເຫື່ອສ່ຳແຮງ. ໄດ້ເຮົາໄດ້ກໍທານສ່ຳນັ້ນ. ໄປໄດ້ຜ້າແຖບເຮົາຮອດຂັ້ນໃດແລ້ວ ຜ້າແຖບເຮົາ? ຍັງບໍ່ໄດ້ສານ. ຍັງບໍ່ໄດ້ສານ. ຍັງຜ້າໜຶ່ງ. ຍັງຜ້າໜຶ່ງເນາະ. ມື້ນີ້ອາດຈະແລ້ວບໍ່ ຫຼືບໍ່? ແລ້ວ. ແລ້ວ. ສານ ກິນເຂົ້າແລ້ວ. ອ່ະເນາະພີ່ນ້ອງ ກ່ອນບ່າວນ້ອຍກັບບ້ານ ກະຢາກໃຫ້ທາງແມ່ເພິ່ນຝາກຂອບບຸນຂອບຄຸນ FC ແລ້ວກະຜູ້ໃຫຍ່ໃຈດີເບິດສູ່ຄູ່ສູ່ຄົນ ແລ້ວກະເບິດສູ່ຄູ່ສູ່ຊ່ອງເນາະ. ໃຫ້ທາງແມ່ເພິ່ນອວຍພອນອວຍໄຊໃຫ້ເພິ່ນແດ່. ຂອບຄຸນ ຂອບຄຸນທຸກຄົນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ. ສາທຸເນາະ. ນີ້ແຫຼະພີ່ນ້ອງ ບ່າວນ້ອຍກໍໄດ້ ບັດນີ້ກໍທາງບ່າວນ້ອຍກັບທີມງານກໍຊິເດີນທາງແລ້ວ ບ່າວພອນ ບ່າວຫຼ້າ ບ່າວນ້ອຍເນາະ. ໂດຍ ເອົາ ມື້ໜ້າມື້ໃດມາພົບມາພໍ້ກັນໃໝ່ເດີ. ດຽວອີກ 2 ມື້ກໍຊິກັບຄືນມາໃໝ່ຄືເກົ່າເດີ. ເອົາ ສະບາຍດີ ສະບາຍດີ ຢູ່ດີມີແຮງ. ໂດຍ.